ຄລິບນີ້ເຮົາເບິ່ງວິທີການຕັ້ງຄ່າຄວາມເປັນສ່ວນຕົວເນາະ. ເຮົາສັງເກດບໍ່ວ່າຕອນທີ່ເຮົານຳໃຊ້ໂທລະສັບອີ່ຫຍັງຕ່າງໆເນາະ, ເວລາເຮົາແຊັດ Messenger ແຊັດ WhatsApp ຫຼືວ່າເຮົາກົດໄລ້ ກົດແຊ ກົດຫຍັງຕ່າງໆຢູ່ໃນ Facebook ຫຼືວ່າໂຊຊຽວຕ່າງໆແລ້ວ ເວລາອີກຊົ່ວໂມງໜຶ່ງ ຫຼື 2 ຊົ່ວໂມງມາເນາະ ແລ້ວເຮົາຈະເຫັນວ່າມີໂຄສະນາເນາະ ເດ້ງມາຊິໃນ Facebook TikTok ອີ່ຫຍັງຂອງເຮົາຕ່າງໆ ແລ້ວກະພວກຕ່າງໆເຫຼົ່ານີ້ໝາຍເຖິງວ່າຄວາມເປັນສ່ວນຕົວເນາະ ກໍຄືລະບົບມັນຈະສົ່ງຂໍ້ມູນຂອງເຮົາໄປຫາ Google. ວິທີໂຕນີ້ກໍຄືການປິດບໍ່ໃຫ້ສົ່ງຂໍ້ມູນຂອງເຮົາໄປໃຫ້ Google ເນາະ ເພື່ອທຳການຍິງໂຄສະນາເນາະ ແລ້ວກໍເກັບຂໍ້ມູນໄວ້. ດຽວເຮົາເບິ່ງວິທີປິດນຳກັນເລີຍເນາະ ວ່າປິດແນວໃດ. ກ່ອນອື່ນມາເຂົ້າທີ່ຄອມພິວເຕີຂອງເຮົາ ໂທລະສັບຂອງເຮົາເນາະ, ເຂົ້າໂທລະສັບຂອງເຮົາແລ້ວມາ Setting ເນາະ Setting. ຈາກນັ້ນເນາະ ເລື່ອນມາເນາະ ມັນຈະເຫັນການອະນຸຍາດ ແລະ ຄວາມເປັນສ່ວນຕົວ ປຶບ ຈາກນັ້ນເນາະ ກະມາເລື່ອນລົງມາ ເລື່ອນລົງມາເນາະ ເລື່ອນລົງມາຊ້າໆເນາະ ປຶບ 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 ມັນຈະມີເພີ່ມເຕີມຢູ່ນີ້ເນາະ ເພີ່ມເຕີມ ກົດເຂົ້າໄປ ປຶບ ໂຕນີ້ກໍແມ່ນການແຈ້ງເຕືອນອີ່ຫຍັງຕ່າງໆນີ້ແຫຼະ ຄວາມເປັນສ່ວນຕົວຂອງເຮົາ ໃຫ້ໜ້າຈໍມັນລັອກບໍ່ ໃຫ້ມັນສະແດງໃຫ້ເຂົ້າເຖິງຕ່າງໆເນາະ. ເຮົາສາມາດກົດ off ກົດຫຍັງໄດ້ ແລ້ວມັນຈະຄືຮູບນີ້ແຫຼະເນາະ ເຮົາບໍ່ຕ້ອງການໃຫ້ມັນເຂົ້າເຖິງຮູບຂອງເຮົານະ ກໍໄດ້ເດ້ເນາະ ກໍກົດໂຕນີ້ບໍ່ໃຫ້ມັນເຂົ້າມາເນາະ. ເນື້ອໃນແອັບຕ່າງໆນີ້ເນາະ ໂຕນີ້ເນາະ ສຳຄັນເນາະ ທີ່ວ່າມັນຈະດຶງແຫຼະວ່າເຮົາແຊັດອີ່ຫຍັງ ແລ້ວມັນຈະສົ່ງໄປຂໍ້ມູນໄປຫາ Google ເນາະ. ຢູ່ບ່ອນນີ້ເນາະ ຢູ່ບ່ອນນີ້ເນາະ ການນຳໃຊ້ ແລະ ການວິນິດໄສເນາະ ປຶບ ນີ້ເນາະ ມັນເປີດເນາະ ສ່ວນຫຼາຍມັນເປີດບໍ່ໄດ້ເນາະ ເຈົ້າຊິໃຊ້ລະບົບໃດກໍຕາມ ມັນເປີດເນາະ. ຖ້າວ່າເຈົ້າໃຊ້ Google ເນາະ ເຈົ້າຊິໄປໃຊ້ OS ຊິໄປໃຊ້ອັນ iPhone ຫຍັງຕ່າງໆເນາະ ມັນກໍເປີດມ້ຽນເນາະ ໂຕນີ້ເນາະ ເພື່ອຫຍັງ ເພື່ອອັນນຳສົ່ງຂໍ້ມູນໄປໃຫ້ Google ເນາະ ແຕ່ເຮົາກໍປິດເນາະ ມັນກໍຈະບໍ່ນຳສົ່ງ ໂຕນີ້ ມັນກໍຈະບໍ່ນຳສົ່ງ ປຶບເນາະ ກົດເທົ່ານີ້ເນາະ ກໍຮຽບຮ້ອຍເນາະ. ກໍເຮົາ ແນ່ນອນເນາະວ່າຂອງຟຣີມັນກໍບໍ່ມີໃນໂລກເນາະ ວ່າເຂົາໃຫ້ເຮົາໃຊ້ຟຣີຢູ່ ແຕ່ວ່າແນ່ນອນເນາະ ເຂົາເຈົ້າກໍຕ້ອງເກັບ data ເກັບຂໍ້ມູນຂອງເຮົາເນາະ ເພື່ອເອົາໄປນຳສົ່ງໃນການໂຄສະນາຫຍັງຕ່າງໆເນາະ. ສຳລັບ Google ຟັງຊັນຂອງ Google ອີ່ຫຍັງຕ່າງໆເນາະ ກໍມີຟຣີ ມີຫຍັງຫຼາຍໆ ເຮົາສັງເກດເຫັນໄດ້ ເຮົາໃຊ້ຊື່ໆ ແຕ່ວ່າເຂົາກໍມີແນວໄດ້ຄືກັນເນາະ ກໍຄືວ່າໂຕໃດເຮົາສົນໃຈອັນໃດເນາະ ໂຄສະນານັ້ນຈະແລ່ນເຂົ້າມາຫາເຮົາທັນທີເລີຍ. ໂຕນີ້ກໍເປັນອີກຮູບແບບໜຶ່ງ ເຮົາສາມາດທີ່ຈະປິດໄດ້ເນາະ ອີ່ຫຍັງໄດ້ໃນຄວາມເປັນສ່ວນຕົວຂອງເຮົາເນາະ. ທຸກມື້ນີ້ແມ່ນສຳຄັນຫຼາຍ ນັ້ນກໍຄືຄວາມເປັນສ່ວນຕົວ. ສຳລັບມື້ນີ້ ຖ້າຄລິບນີ້ມີປະໂຫຍດ ກໍຝາກກົດໄລ້ ກົດແຊ ກົດເຊບຄລິບນີ້ເນາະ. ຂໍຂອບໃຈ.